ເຈົ້າໜ້າທີ່ຕຳຫຼວດ ປກສ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ກັກຕົວຜູ້ຕ້ອງຫາຄ້າຂາຍຢາເສບຕິດ ພ້ອມເຄື່ອງຂອງກາງຢາເສບຕິດປະເພດເຄຕາມິນ ນ້ຳໜັກ 200 ກິໂລກຣາມ ແລະ ຢານ້ຳໜັກ 1 ກິໂລກຣາມ. ໃນຄ່ຳວັນທີ 4 ມິຖຸນາ 2025 ເວລາປະມານ 18 ໂມງ 30 ນາທີຜ່ານມາ, ເຈົ້າໜ້າທີ່ຕຳຫຼວດ ປກສ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວວ່າມີກຸ່ມແກ້ງຄ້າຂາຍຂົນສົ່ງຢາເສບຕິດ ຈະມີການເຄື່ອນໄຫວຢູ່ບ້ານສີດອນມີ ຄຸ້ມດອນງາມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຈາກນັ້ນເຈົ້າໜ້າທີ່ ປກສ ເມືອງຕົ້ນເຜິ້ງ ໄດ້ສົມທົບກັບ ປກສ ກຸ່ມບ້ານ ລົງຕິດຕາມທ່ານ້ຳແຄມຂອງເຂດບ້ານສີດອນມີ. ຮອດເວລາປະມານ 20 ໂມງ ໄດ້ເຫັນເຮືອກາບເຂົ້າມາຈອດຢູ່ທ່ານ້ຳ. ເຈົ້າໜ້າທີ່ຈຶ່ງໄດ້ຂີ່ລົດລົງໄປທ່ານ້ຳ ແລ້ວໄປຈຸດເຮືອຈອດ ພົບເຫັນຄົນປະມານຫົກຄົນ ແລ່ນອອກຈາກກຳແພງຮົ້ວທີ່ປະເຮືອເຂົ້າມາຈອດທຽບທ່າ. ເຈົ້າໜ້າທີ່ໄດ້ບອກໃຫ້ຢຸດ, ແຕ່ພວກກ່ຽວແມ່ນບໍ່ຢຸດ, ແລ້ວໄດ້ຍິນສຽງປືນແຕກຂອງກຸ່ມຄົນບໍ່ດີປະມານສາມນັດ. ໜຶ່ງຄົນໄດ້ໂດດລົງນ້ຳ, ເຈົ້າໜ້າທີ່ຈຶ່ງໄດ້ຍິງປືນຂູ່ປະມານ 10 ລູກ ແລະ ສາມາດຈັບໄດ້ໜຶ່ງຄົນ, ຊື່ທ້າວ ໄມ້ນວນ ອາຍຸ 42 ປີ, ອາຊີບກຳມະກອນ, ຢູ່ບ້ານສີດອນມີ ເມືອງຕົ້ນເຜິ້ງ, ພ້ອມເຄື່ອງຂອງກາງປະເພດຢາເສບຕິດເຄຕາມິນຈຳນວນເຈັດເປົາ, ມີ 200 ຫໍ່, ນ້ຳໜັກ 200 ກິໂລກຣາມ, ຢາໄອສ໌ໜຶ່ງຫໍ່, ນ້ຳໜັກ 1 ກິໂລກຣາມ, ພ້ອມດ້ວຍລົດສາມລໍ້ໄຟຟ້າໜຶ່ງຄັນ. ສ່ວນບຸກຄົນອື່ນແມ່ນສາມາດເອົາຕົວຫຼົບໜີໄດ້. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນຫາກຸ່ມແກ້ງຜູ້ຮ່ວມຂະບວນການ ເພື່ອມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.